ສະບາຍດີທຸກຄົນ, ຕອນນີ້ຂ້ອຍຢູ່ທີ່ທ່າແຂກ ແຂວງຄຳມ່ວນເນາະ. ຕອນນີ້ EP ນີ້ ຄລິບນີ້ເນາະ ຂ້ອຍຊິພາທຸກຄົນຂີ່ລົດຈັກໄປຫຼັກ 20 ຈັກຄັນນີ້. ດຽວໄປເບິ່ງບັນຍາກາດຕາມທາງກັນ. ລ້ຽວຂວາມືຈະໄປມະຫາໄຊທຸກຄົນ ໄປເມືອງ ຕົວເມືອງ ລ້ຽວນີ້ ເຮົາຈະຜ່ານຢູ່ເມືອງມະຫາໄຊ ແລ້ວຈະໄປຜ່ານເມືອງອີ່ຫຍັງ ຂ້ອຍກໍບໍ່ຮູ້ບໍ່ໄດ້ ໄປມານະ ເປັນລົດຈັກ. ທຸກຄົນ ຕອນນີ້ຂ້ອຍຍັງຢູ່ລະຫວ່າງການເດີນທາງຢູ່ ອີກປະມານ 5 ກິໂລຈັ່ງຊິຮອດມະຫາໄຊ. ຕອນນີ້ຍັງຢູ່ກາງເຂົາ. ໄປ ເດີນທາງກັນຕໍ່ທຸກຄົນ. ອນນີ້ເຮົາກໍຢູ່ທີ່ໃກ້ໆກັບເຮືອນຈັກເນາະ ເຮືອນຈັກ ເຊິ່ງເຮົາຈະໄດ້ຂຶ້ນໄປໄຕ່ຂົວໄປຕົວທາງໜ້າແຫຼະເນາະ ແລ້ວເຮົາຈະປີນພູຂຶ້ນໄປ ຄວາມຊັນນະ ເຮົາບໍ່ຮູ້ວ່າເທົ່າໃດ ເຮົາຈະໃຊ້ໃນ ເຮົາຈະຂຶ້ນໄປເມືອງນາກາຍເນາະ ຈະຜ່ານໄປ ຈະຜ່ານຕົວນີ້ ຜ່ານຂົວຕົວນີ້. ຕອນນີ້ເຮົາກໍຢູ່ຈຸດທີ່ວ່າເປັນເຂື່ອນ ເຂື່ອນເຮືອນຈັກເນາະ ນີ້ກໍຄືເປັນເຮືອນຈັກ ແລ້ວເຮົາຈະປີນຂຶ້ນພູ ຕົວນີ້ທາງລົດທີ່ຈະໄປນີ້ ຈະເປັນທາງຂຶ້ນພູເນາະ ຕົວເມືອງນາກາຍທຸກຄົນ. ດຽວໄປເບິ່ງບັນຍາກາດການປີນພູນຳກັນເລີຍ ໂດຍລົດຈັກຄັນດຽວ ລົດຈັກຄັນນີ້ ລຸຍ. 2 4D ມັນໄດ້ຂີ່ລົດໃຫຍ່ ເຮົາຂີ່ລົດຈັກ ຊ່ອງຍັງບໍ່ດັງ. ທາງໂຕນີ້ກໍຊິເປັນທາງໄປດ່ານນ້ຳພາວເນາະທຸກຄົນ ໂຕນີ້ກໍຊິໄປດ່ານນ້ຳພາວ. ຮອດບ່ອນຮອດທີ່ແລ້ວ ຂໍຈົບຄລິບໄວ້ສ່ຳນີ້ກ່ອນ ຂໍອາບນ້ຳອາບທ່າພັກຜ່ອນ ເຊົາມີແຮງກ່ອນ ເມື່ອຍຫຼາຍ ມັນຂັບລົດເບິດມື້. ມັນໄດ້ຂີ່ລົດໃຫຍ່ ຊ່ອງມັນດັງເນາະ ຄົນຕິດຕາມເປັນແສນໆ ເຮົາຂີ່ລົດຈັກ. ຊິຂໍຈົບຄລິບໄວ້ສ່ຳນີ້ກ່ອນເດີທຸກຄົນເນາະ ຂອບໃຈທີ່ເຂົ້າມາເບິ່ງມາຊົມ ຈົນແຕ່ຕົ້ນຈົນຈົບຄລິບ.